ງາມຄັກຂະໜາດເລີຍເນາະ ໝ່ອງນີ້. ຊຸມເຈົ້າຮູ້ບໍ່ວ່າງາມທີ່ສຸດກວ່າໃນທຳມະຊາດກໍຄືນ້ອງໃບເຟີນ ນ້ອງໃບເຟີນເນາະ ງາມທີ່ສຸດກວ່າໃນນ້ຳວັງເຢັນອີກເນາະ. ເປັນສະພານລອຍເນາະນີ້ເນາະ. ວ້າ ສຸດຍອດ ອາກາດເຢັນຄັກເນາະ ມາຮອດນີ້. ອັນນີ້ແມ່ນວັງນ້ຳເຢັນເນາະ ບ້ານນາປາຫວານ ເມືອງຄຳເກີດ ແຂວງບໍລິຄຳໄຊເນາະທຸກຄົນ. ໄປບໍ່ ໄປຫຼັກ 20 ນຳກັນນະ? ໄປຕອນນີ້ເລີຍໄດ໋. ອ້າວ ທຸກຄົນ ຕອນນີ້ລາເອັກກໍມາຮອດທີ່ປ້າຍມັນຈະຂຽນບອກເນາະ ຍິນດີຕ້ອນຮັບເຂົ້າສູ່ສະຖານທີ່ທ່ອງທ່ຽວບໍ່ຫ້ວຍນ້ຳເຢັນເນາະທຸກຄົນ. 3 ກິໂລເນາະ ເຂົ້າໄປໃນນະ ອີກ 3 ຫຼັກເນາະ. ບ້ານນາປາຫວານເນາະ ເຂົ້າໄປໃນ 3 ຫຼັກ ໜ້າຈະແມ່ນເສັ້ນນີ້ເນາະ. ໄປ ດຽວເຮົາລອງເຂົ້າໄປເບິ່ງນຳກັນ. ມັນຊິເປັນຈັ່ງໃດ? ໂອ້ ວ້າ ໂອ້ ດຽວເຮົາມາເບິ່ງຮູບກ່ອນເນາະ. ເຫັນບໍ່ທຸກຄົນ? ອັນນີ້ຄືຮູບເນາະ. ວັງນ້ຳເຢັນ ບ້ານນາປາຫວານ ຄູພູ ບ້ານນາປາຫວານ ບ່ອນຫຼິ້ນນ້ຳຫຼາຍຢ່າງເນາະ. ໄປ ດຽວເຮົາໄປເບິ່ງຕົວຈິງມື້ນີ້ຈະເປັນຈັ່ງໃດ. ຫົນທາງເຂົ້າໄປທາງນີ້. Let's go ໄປຕາມແມັບເຮົາ. ລຸຍໆ ລຸຍໆ ລຸຍ ໄປເບິ່ງທຳມະຊາດເມືອງ ທາງເຂົ້າໄປບໍລິເວນທ່ອງທ່ຽວເນາະ. ນີ້ແຫຼະເປັນທາງດິນແດງເນາະ. ອັນນີ້ຄືບ້ານນາປາຫວານເນາະ ລາເອັກຊິໄປວັງນ້ຳເຢັນເນາະຕອນນີ້ ກໍເລີຍເກັບພາບບັນຍາກາດຕາມຖະໜົນຫົນທາງໃຫ້ພີ່ນ້ອງເບິ່ງເນາະ. ໂອ້ ພາບບັນຍາກາດທຸກຄົນ ວ້າວ ສຸດຍອດເນາະ. ອາກາດດີຄັກຂະໜາດ. ປຸ ມີແຕ່ທົ່ງນາ. ປາດໂທ້ ປຸ ເບິ່ງພູຢູ່ທາງໜ້າພຸ້ນພີ່ນ້ອງ. ໂອ້ ງາມແທ້. ບັນຍາກາດວັງນ້ຳເຢັນເນາະ ບັນຍາກາດພູເຂົາສູງພີ່ນ້ອງເນາະ. ຊາວບ້ານເພິ່ນກຳລັງໄປນາ ໜ້າຈະໄປດຳເຂົ້ານາເນາະ. ໂຕ ໂອ້ ງາມໆໆໆ ວ້າວ ແຖວນີ້ນະເປັນທົ່ງພຽງໝົດເລີຍ. ໂອ້ໂຫ ພີ່ນ້ອງ ງາມຄັກຂະໜາດເນາະນີ້. ໂອ້ ສຸດອະລັງການເລີຍ. ເບິ່ງເອົາທຸກຄົນ ໝ່ອງນີ້ນະເປັນເດີ່ນທີ່ເຂົາເຈົ້າປ່ອຍງົວປ່ອຍຄວາຍເນາະ. ຊາວບ້ານເພິ່ນຈະປ່ອຍໄປຕາມເດີ່ນຊີ້ເລີຍ. ປາດພຸ ເດີ່ນກວ້າງຄັກຂະໜາດເລີຍເນາະ. ຫຍ້າບໍ່ອຶດເນາະ ງົວຄວາຍແຖວນີ້ ມີແຕ່ໂຕງາມຕຸ້ຍດີເລີຍ. ນີ້ ເບິ່ງບັນຍາກາດ ໂອ້ໂຕ ພີ່ນ້ອງ. ປຸ ແມ່ຕູ້ເພິ່ນຈັບຮວກ ໄດ້ບໍ່? ບໍ່ມີປາ ບໍ່ມີປາ. ເອີ ເພິ່ນສອນປາ. ເດ້ ປາຄືຫຼາຍແທ້ນະ. ຈັກປາເຈົ້າແມງເຈົ້າໄດ້ອັນນີ້. ປາຫຼາຍຢູ່ເດ້ຫະ ແຕ່ວ່າເພິ່ນບໍ່ຄ່ອຍເຫັນເນາະ. ໂອ້ ຫາຢູ່ຫາກິນ ພີ່ນ້ອງ. ມານາບໍ່ ແມ່ຕູ້ບໍ່? ບໍ່ ແມ່ຕູ້ເຮັດນາບໍ່ໄດ້ແລ້ວລູກເອີຍ. ເອີ ເຈັບແອວເຖົ້າແລ້ວ ເຈັບແອວເຖົ້າແລ້ວເນາະ. ບັນຍາກາດ ປາດໂທ້ ວ່າ ເດ້ ຖືກຢູ່ເດ້. ໄປກ່ອນເດີແມ່ຕູ້ເດີ ຂອບໃຈ. ໂອ້ໂຫ ໃສເນາະ ວັງປານ້ຳເຢັນ. ອ້າຍຜູ້ຊ່າງພຸ້ນກຳລັງດຳນາພີ່ນ້ອງ. ເບິ່ງໝອກຢູ່ເທິງພູກໍໄດ້. ໂອ້ ສຸດຍອດ ສຸດຍອດ ຖຽງນາກໍໄດ້ການ. ງົວຄວາຍປ່ອຍເອົາຈັ່ງຊີ້ເລີຍ. ອັນນີ້ຄົວເນາະ ເຂົາເຈົ້າກຳລັງເຮັດຄົວເນາະ. ໂອ້ ເວລານ້ຳຂຶ້ນນະ ເພິ່ນຈະໃສ່ຄົວໂຕນີ້ເນາະ, ແຕ່ຖ້າຍາມນ້ຳມັນລົງແລ້ວກະໃສ່ຄົວປູນຊີ້ນະ. ເບິ່ງນ້ຳໂຄດໃສດີເລີຍ. ຄັກແລ້ວທຸກຄົນ ອີກບໍ່ເຫິງກໍຊິໄດ້ໃສ່ຄົວໃໝ່ເນາະບັດນີ້. ເດີ ຄົວໃໝ່ເນາະ ເຂົາເຈົ້າກຳລັງເຮັດ. ປະຕູ ໂອ້ໂຫ ສູງແທ້. ຍິນດີຕ້ອນຮັບວັງນ້ຳເຢັນຣີສອດເນາະ. ອັນນີ້ນະ ເປັນເຮືອນພັກເນາະ ຣີສອດເນາະທຸກຄົນ. ຈຸດທ່ອງທ່ຽວໜ້າຈະແມ່ນຢູ່ພຸ້ນເນາະ ເຫັນລົດເຂົາເຈົ້າເຕັມເລີຍ. ໂອເຄ ດຽວມາເບິ່ງປ້າຍກ່ອນ. ສະບາຍດີ ເວວຄຳ ທ່າງາມ ແຄມ ທ່າງາມ ຮ້ານອາຫານ ແຄມປິງ ລ່ອງເຮືອ. ໂອ້ ລົດເຂົາເຈົ້າມາທ່ຽວນະ ຫຼາຍຄັກຂະໜາດເລີຍ ມາຕະຫຼອດເລີຍ. ບາຍບາຍ. ໝ່ອງນີ້ເປັນໝ່ອງທີ່ເຮົາຈະເອົາລົດຈັກໄວ້ ແລ້ວກະເຮົາຍ່າງໄປເບິ່ງວັງນ້ຳເຢັນເນາະ. ໂອເຄ ໜ້າຈະແມ່ນຝາກລົດລະໝ່ອງ. 20,000 ເນາະ. ໂອເຄ 20,000 ກີບ. ເຂົ້າໄປສ່ວນໃດທີ່ເປັນວັງນ້ຳ? ຍ່າງໄປນີ້ເລີຍເນາະ. ໂອເຄ ໂອເຄ ດຽວຍ່າງໄປນີ້ເລີຍ ດຽວເຮົາ ໂອເຄທຸກຄົນ ຕອນນີ້ລາເອັກກໍເຂົ້າໄປທີ່ແຫຼ່ງທ່ອງທ່ຽວວັງນ້ຳເຢັນເນາະ ບ້ານນາປາວານ ເມືອງຄຳເກີດ. ດຽວເຮົາເຂົ້າໄປນຳກັນເນາະ ຄັ້ງແລກຂອງລາເອັກທີ່ມາຮອດວັງນ້ຳເຢັນເນາະ. ສ່ວນຫຼາຍລາເອັກຈະເຫັນແຕ່ໃນຄລິບໃນຫຍັງນີ້ແຫຼະທີ່ເຂົາເຈົ້າລົງໄປເນາະ. ມື້ນີ້ລາເອັກໄດ້ສຳຜັດບັນຍາກາດ ໄດ້ສູບບັນຍາກາດ ມາເຫັນດ້ວຍຕົນເອງນະທຸກຄົນ. ໄປ ນີ້ຄືບັນຍາກາດທາງໃນວັງນ້ຳເຢັນເນາະພີ່ນ້ອງ. ອາກາດໂຄດດີເລີຍ ມີຕົ້ນໄມ້ຫຼາຍ. ເບິ່ງພູເຂົານະພີ່ນ້ອງ ເຫັນບໍ່? ຫູ ສູງສຽດຟ້າພຸ້ນນະ. ປາດໂທ້ ຫູ ພູເຂົາ ໂອ້ ສຸດຍອດເລີຍ. ອູ້ ອາກາດຮ້ອນເນາະມື້ນີ້. ຕອນນີ້ລາເອັກມາຮອດກະເວລາປະມານ 11 ຫຼືວ່າ 12 ໂມງເນາະ ປະມານນີ້ແຫຼະ. ອາກາດກໍເລີຍຮ້ອນຄັກນະພີ່ນ້ອງ. คุณมาถึงแล้ว ຄຸນມາເຖິງແລ້ວ ເພິ່ນບອກ. ໂອເຄທຸກຄົນ. ອັນນີ້ນະ ເປັນໝ່ອງທີ່ເພິ່ນຂາຍຂອງກິນເນາະ ຫຼືວ່າຂອງທີ່ເຮົາຫຼິ້ນ ອາບນ້ຳ ອີ່ຫຍັງປະມານນີ້. Let's go. ຮ້ອນໂພດພີ່ນ້ອງ. ປາດໂທ້ ຜູ້ ຍ່າງໄປສວນນັ້ນກໍແມ່ນເນາະ. ອາກາດຮ້ອນຄັກອີ່ຫຼີ. ເພື່ອຊິມາຮອດແຕ່ 11 12 ໂມງນະທຸກຄົນ. ປາດໂທ້ ເດີນທາງຕັ້ງແຕ່ໝູ່ບ້ານກອງລໍເນາະ ມາຮອດນີ້ກະ 11 12 ໂມງ. ອອກຈາກເຮືອນພັກ 6 ໂມງເຊົ້າ. ອັນນີ້ໜ້າຈະເປັນຜູ້ສາວເມືອງຄຳເກີດ ນາງຊິວເນາະ. ບາຍບາຍແດ່ຜູ້ສາວ. ໂອ້ ມີແຕ່ຄົນງາມໆເລີຍ. ນີ້ ໂຫ ປາດໂທ້ ທຸກຄົນ ງາມແຮງເນາະ. ໂອ້ໂຫ ຊິ ປາດໂທ້ ນ້ຳຫຍັງອີກພີ່ນ້ອງ ມັນຄືເປັນສີຂຽວຄັກເນາະ. ນີ້ ປາດໂທ້ ສຸດຍອດ ສຸດອະລັງການເລີຍເນາະ. ປາດ ທຳມະຊາດນ້ຳຄັກຂະໜາດເລີຍເນາະ. ໂອ້ໂຫ ສຸດຍອດ. ເປັນສະພານລອຍເນາະນີ້ເນາະ ຫຼືວ່າຂົວໄມ້ອີ່ຫຍັງປະມານນີ້ແຫຼະ. ປາດໂທ້. ຄັກອີ່ຫຼີພີ່ນ້ອງ. ວ້າ ສຸດຍອດ ອາກາດເຢັນຄັກເນາະ ມາຮອດນີ້ນະ. ແຫຼ່ງທ່ອງທ່ຽວເນາະ ຈາກນີ້ຈົນຮອດພຸ້ນເນາະ ແມ່ນໝົດເລີຍ. ພຸ້ນ ຍ່າງໄປຮອດພຸ້ນກໍໄດ້ເນາະ. ນີ້ທຸກຄົນ ອາກາດເຢັນດີເນາະ. ແຕ່ວ່າຄົນນະງຽບເຫງົາແຮງເນາະ ບໍ່ມີຄົນອອກມາທ່ອງທ່ຽວເລີຍຊ່ວງນີ້ເນາະ. ດຽວເຮົາຈັກໜ້ອຍເຮົາຊິໄປຖາມເຂົາເຈົ້າວ່າມີນັກທ່ອງທ່ຽວທີ່ຢາກເຂົ້າມາທ່ຽວນະ ເຂົ້າມາໃນເວລາໃດ ມາໃນເດືອນໃດທີ່ຫຼາຍທີ່ສຸດນະທຸກຄົນເນາະ. ໂອເຄພີ່ນ້ອງ ຕອນນີ້ລາເອັກກະມາຮອດແລ້ວເນາະ. ອັນນີ້ແມ່ນວັງນ້ຳເຢັນເນາະ ບ້ານນາປາວານ ເມືອງຄຳເກີດ ແຂວງບໍລິຄຳໄຊເນາະທຸກຄົນ. ເບິ່ງບັນຍາກາດເນາະ ຂຽວຄັກຂະໜາດເລີຍ. ປານວ່ານ້ຳນະ ມີມໍລະກົດບໍ່ ຫຼືວ່າຢູ່ໃນນ້ຳຫັ້ນນະພີ່ນ້ອງ. ເບິ່ງປາກະຫຼາຍເນາະ. ຈຸດນີ້ເປັນຈຸດທີ່ເຂົາເຈົ້າເຊັກອິນ ແລ້ວກະຕ່າງປະເທດເຂົາເຈົ້າກໍມາທ່ຽວຫຼາຍເດີພີ່ນ້ອງ. ແຕ່ວ່າລະດູນີ້ກໍບໍ່ຮູ້ເນາະ ຄົນກໍງຽບເຫງົາແດ່ ບໍ່ຈັກວ່າ ລາເອັກກໍບໍ່ຮູ້ວ່າເດືອນໃດທີ່ເຂົາເຈົ້າມັກຈະທ່ຽວເນາະທຸກຄົນ. ເບິ່ງ ໝ່ອງອາບນ້ຳ ໝ່ອງຫຼິ້ນນ້ຳ ຫຼາຍຈຸດ ຫຼາຍໝ່ອງເລີຍ. ຜູ້ກໍແມ່ນເນາະ ຜູ້ ດຽວເຮົາຊິພາທຸກຄົນມາເບິ່ງຜູ້ສາວແຂວງບໍລິຄຳໄຊ ນັ່ງຊົມວິວເນາະ. ເຮົາຊິໄປທັກທາຍເພິ່ນນຳກັນເນາະ. ໄປທຸກຄົນ. ເຮັດວຽກບໍລິການຢູ່ນີ້ບໍ່? ແມ່ນ. ອໍ ມາຫຼິ້ນຊື່ ໆ. ມາຫຼິ້ນຊື່ໆ. ແມ່ນ. ເຈົ້າຢູ່ບ້ານໃດ? ຢູ່ບ້ານທ່າສາລາ. ບ້ານທ່າສາລາ. ອໍ ຜູ້ສາວຊື່ຫຍັງເນາະນີ້? ຊື່ໃບເຟີນ. ໃບເຟີນ. ໂອ້ ງາມສົມຊື່ເລີຍເວີຍ. ອີກຜູ້ໜຶ່ງເດຊະ? ອໍ ຄິດວ່າເຈົ້ານະເປັນພະນັກງານ ຫຼືວ່າເປັນເຈົ້າຂອງແຫຼ່ງທ່ອງທ່ຽວນີ້ ບໍ່ແມ່ນບໍ່? ອໍ ນ້ຳໃສດີເນາະ ຈົນເປັນສີຂຽວມໍລະກົດເລີຍທຸກຄົນ. ປາດໂທ້ ນີ້ ຜູ້ໄວລຸ້ນພາກັນມາຊົມວິວຊິວໆ. ບັນຍາກາດຄັກຂະໜາດເລີຍທຸກຄົນເນາະ. ມາເດີພີ່ນ້ອງ ມາທ່ຽວເດີ. ນີ້ ທາງເທິງຈະເປັນພູສູງຊີ້ນະ ຫີນຕັ້ງພີ່ນ້ອງ. ໂອ້ ບັນຍາກາດເນາະ. ນ້ອງລົງກະເຈົ້າເຮັດເປັນເຫຼັກໝົດເລີຍເນາະ ມາດຕະຖານຄວາມປອດໄພທຸກຄົນ ມັນຊິບໍ່ຫັກງ່າຍຊີ້ນະ. ນີ້ແມ່ນໝົດເລີຍ. ມີຜູ້ສາວເນາະ ສາວງາມຢູ່ວັງນ້ຳເຢັນເນາະ. ເພິ່ນມາທ່ຽວ ເພິ່ນວ່າມາທ່ຽວຕັ້ງແຕ່ເຊົ້າ ບໍ່ມີຄົນໄປນຳຊີ້ນະ. ຍາມມື້ແລງເພິ່ນວ່າຊິລົງມາອາບນ້ຳ. ດຽວອ້າຍຖາມແດ່ ຊ່ວງລະດູໃດທີ່ເຂົາເຈົ້າມາທ່ຽວຫຼາຍນະ? ແບບຄົນຕ່າງປະເທດຊີ້ນະ ຄົນຕ່າງປະເທດ ຫຼືວ່າຄົນມາຫຼາຍໆ ເຂົາມາທ່ຽວເປັນລະດູໃດ ເດືອນໃດຊີ້? ມີຕະຫຼອດ. ມີຕະຫຼອດເລີຍ? ແມ່ນ. ແຕ່ວ່າມື້ນີ້ຄືງຽບຊະເນາະ? ປະມານຕອນແລງເຂົາເຈົ້າຈຶ່ງມາ. ປະມານຕອນແລງ 3 ໂມງບໍ? ແມ່ນ. ເຕັມນ້ຳເລີຍເນາະ? ອໍ. ມັນເປັນບາງມື້ ບາງມື້ກໍມີ ບາງມື້ກໍບໍ່ມີ. ອໍ ເປັນບາງມື້ ແລ້ວແຕ່ຊ່ວງເຂົາມາເນາະ. ອໍ ເຂົາປິດຈັກໂມງຢູ່ນີ້ນະ? ຈັກໂມງເຂົາເຈົ້າປິດ? ບໍ່ຮູ້ຄືກັນ ມີແຕ່ຢູ່ຮອດ 4-5 ໂມງກໍມີ. ອໍ ຈັ່ງຊີ້ເນາະ. ອັນນີ້ຜູ້ສາວງາມປະຈຳຂອງແຂວງບໍລິຄຳໄຊເນາະ ເມືອງຄຳເກີດ. ແມ່ນ. ຜູ້ສາວຈັກປີ? 16 17 ແລ້ວ. ຮຽນຢູ່ຫ້ອງໃດແລ້ວນີ້? ຮຽນ ມ.4 ມ.5. ອໍ ກຳລັງຊິໄປຫາຜູ້ບ່າວທາງນັ້ນບໍ່ນີ້? ບໍ່ແມ່ນ. ບໍ່ແມ່ນ. ເອົ້າ ຄືດຽວວ່າຊິໄປຫາຜູ້ບ່າວທາງນັ້ນ ບໍ່ແມ່ນຕິ? ບໍ່ ບໍ່ຮູ້ຈັກ. ອໍ ບໍ່ຮູ້ຈັກອີກ. 3 ໂມງແລງເນາະ ຈັ່ງກັບເນາະ. ແມ່ນ. ຈາກເຮືອນເຈົ້າມານີ້ໄກບໍ່? ໄກ. ປະມານຈັກຫຼັກ? ບໍ່ຮູ້ຄືກັນ. ບໍ່ຈັກເລີຍ. ຊົ່ວໂມງປາຍ. ຂີ່ລົດຈັກ. ແມ່ນ. ຂີ່ລົດຈັກຊົ່ວໂມງປາຍ. ເຈົ້າຂີ່ລົດຈັກມາບໍ່? ແມ່ນ. ໂອ້ ເພື່ອຊິມາອາບນ້ຳຢູ່ນີ້ເນາະ. ເຈົ້າມາເລີຍແມ່ນບໍ່? ແມ່ນ ມາຫຼິ້ນ. ມາຫຼິ້ນ ມາເລື້ອຍ ມາຕະຫຼອດເນາະ. ແມ່ນ. ອໍ ວ່າງໆ ກະຊ່ວງນີ້ພັກໂຮງຮຽນກໍເລີຍມາຫຼິ້ນ. ແມ່ນ. ໂອ້ ຜູ້ງາມອີ່ຫຼີເວີຍ ສາວບໍລິຄຳໄຊ. ຜູ້ນີ້ເດ ຊື່ຫຍັງຜູ້ນີ້ນະ? ຊື່ໄທ. ໂອ້ ພີ່ນ້ອງ ສາວບໍລິຄຳໄຊ ຜູ້ງາມອີ່ຫຼີເນາະ. ນ້ອງຫຍັງວະ ລືມຊື່ແລ້ວ. ໃບເຟີນ. ໃບເຟີນ ໂອ້ຍ ຜູ້ ສຸດຍອດເລີຍ. ຕອນນີ້ລາເອັກມາທ່ຽວວັງນ້ຳເຢັນເນາະ ກໍບໍ່ມີໝູ່ ກໍໄດ້ພໍ້ນ້ອງໆທັງສອງຄົນ. ມາຫຼິ້ນເປັນໝູ່ແດ່ໄດ້ບໍ່? ໄດ້ ໄດ້ເນາະ. ດຽວນ້ອງໆເພິ່ນຊິພາເລາະ ແລ້ວກໍຊົມບັນຍາກາດທາງພຸ້ນເນາະ. ໂດຍ. ໂອເຄ ທຸກຄົນ ຜູ້ສາວເມືອງວຽງທອງກັບເມືອງຄຳເກີດເນາະ. ໂອ້ ທຸກຄົນ ນີ້ເນາະ ລາເອັກມາຄົນດຽວເນາະ ບໍ່ມີໝູ່ ເຂົາເຈົ້າກໍເລີຍພາມາທ່ຽວຊີ້ນະ. ອັນນີ້ກໍເປັນຖິ່ນ ຫຼືວ່າເປັນບ້ານເຂົາເຈົ້າ ແລ້ວກໍເຂົາເຈົ້າຢູ່ໃກ້ໆນີ້ເນາະ. ນີ້ ຜູ້ງາມເລີຍເນາະ ທັງສອງຄົນເນາະ. ໂອ້ ງາມແບບມີສະເໜ່ເນາະ ສົມກັບຢູ່ເມືອງທຳມະຊາດແທ້ໆເນາະ ທຸກເຈົ້າເນາະ. ມາເດີ ນີ້ທຸກຄົນ ນ້ອງໆເພິ່ນຊິພາໄປຢືນຊົມວິວຢູ່ພຸ້ນເນາະ. ພີ້ ໂອ້ ຍ່າງໄປທາງໃດນີ້? ອໍ ທາງນີ້ເນາະ. ຊິໄດ້ມາຄົນດຽວເນາະ ບໍ່ມີຄົນມານຳ ກໍເລີຍເຫງົາແດ່. ເຂົາເຈົ້າກໍຍ່າງເປັນໝູ່ຊີ້ນະ. ນີ້ ນີ້ ສຸດຍອດເລີຍ. ວ້າ ບັນຍາກາດຄັກຂະໜາດເລີຍ ສຸດຍອດເລີຍ. ບໍ່ໄດ້ງາມແຕ່ທຳມະຊາດເນາະ ຄົນກໍງາມອີກ. ໂອ້ ເຈົ້າລອຍນ້ຳເປັນບໍ່? ບໍ່ເປັນບໍ່? ເອົ້າ ແລ້ວເຈົ້າຊິຫຼິ້ນນ້ຳຈັ່ງໃດບັດນີ້? ເພິ່ນວ່າລອຍນ້ຳບໍ່ເປັນ ບັດຊິມາຫຼິ້ນນ້ຳບັດນີ້. ອາ ຕະ ຊິ ປາດ ງາມທຸກມຸມເລີຍເນາະ ໝ່ອງນີ້ນະ. ທຸກຄົນເບິ່ງເອົາ ງາມຄັກຂະໜາດເລີຍເນາະ ໝ່ອງນີ້. ຊຸມເຈົ້າຮູ້ບໍ່ວ່າ ງາມທີ່ສຸດກວ່າໃນທຳມະຊາດກໍຄືນ້ອງໃບເຟີນ. ນ້ອງໃບເຟີນເນາະ ງາມທີ່ສຸດກວ່າໃນນ້ຳວັງເຢັນອີກເນາະ. ເບິ່ງເນາະ ນ້ຳເຢັນດີທຸກຄົນ. ອາ ໂທ້ ຄັກຂະໜາດ ສຸດຍອດເລີຍນີ້. ມາກັບຜູ້ສາວບໍລິຄຳໄຊເນາະ. ໂອ້ ໂທ້ ພີ້ ນີ້ເນາະ. ໂອ້ ສຸດຍອດເລີຍ. ທ່ຽວບ້ານນ້ອງເດີ. ບ້ານຫຍັງລະນີ້? ບ້ານນາປາຫວານ. ບ້ານນາປາຫວານເນາະ. ໂອ້ ນີ້ໃຜຢາກມາທ່ຽວກໍມາໂລດເດີ. ຖ້າມາແຖວນີ້ກໍຢ່າລືມແວະມາຫານ້ອງໃບເຟີນຄົນສວຍເດີ ຄົນງາມ. ອາກາດຮ້ອນ ຊິບໍ່ໄດ້ລົງອາບນ້ຳບໍ່ບັດນີ້? ລົງ ໄປກໍລົງ. ຈັກໜ້ອຍເນາະ. ແມ່ນ ຊິວ່າຈັກໜ້ອຍ. ໂອເຄທຸກຄົນ ຈັກໜ້ອຍເຂົາເຈົ້າ ນ້ອງໆເພິ່ນວ່າຊິລົງນ້ຳ ອາກາດມັນຮ້ອນ. ນ້ອງໃບເຟີນບອກວ່າລອຍນ້ຳບໍ່ເປັນ. ເຈົ້າຊິຂີ່ຫຼັງສາວໄທຕິບັດນີ້? ແມ່ນ ລອຍເທິງ. ໂອ້ ລາວເປັນປາວານໃຫ້ເຈົ້າເນາະ. ແມ່ນ. ຂີ່ເລາະລຽບພີ້ເລີຍເນາະ. ອໍ ລາວພາເຈົ້າມາຫຼິ້ນນີ້ບໍ່? ມາທ່ຽວຢູ່ພີ້ບໍ່? ຢູ່ ນ້ອງພາລາວມາ. ອໍ ເຈົ້າກໍມານີ້ກໍບໍ່ມີໝູ່ຄືກັນ ກໍເລີຍວ່າໃຫ້ລາວພາໄປບັດນີ້. ແມ່ນ. ໂອ້ ຄົນຜູ້ງາມຄືບໍ່ມີຜູ້ບອກຜູ້ບ່າວມາລົມເນາະ ຂ້ອຍກໍງົງຄືກັນ. ບໍ່ມີ. ແລ້ວຜູ້ບ່າວແຖວນີ້ນະ ເຂົາມັກຜູ້ສາວແບບໃດລະ? ບໍ່ຮູ້ຄືກັນ. ບໍ່ຈັກຄືກັນເນາະ. ແຕ່ເຈົ້າບໍ່ມີຄົນລົມເລີຍ. ຖ້າບໍ່ຕົວະນະ. ບໍ່ໄດ້ຕົວະ. ໂອເຄ ໂອເຄຊະ ໄປ ລາວວ່າບໍ່ມີໝູ່ ເຮົາກະຊິໄດ້ຍ່າງຫຼິ້ນເປັນໝູ່ເພິ່ນແລ້ວຊະ. ໂອ້ ປາດ ເຢັນດີຄັກ ສຸດຍອດເລີຍພີ່ນ້ອງ ບໍ່ໜ້າເຊື່ອເນາະ. ໄປບໍ່ ໄປຫຼັກ 20 ນຳກັນນະ? ໄປ ໄປຕອນນີ້ເລີຍໄດ໋. ແມ່ນ. ເອີ ຊັ້ນໄປ ໄປ ໄປ ໄປຊັ້ນ. ໄປອີກແລ້ວເຫລອ? ໄປແທ້ບໍ່? ໄປແທ້ ໄປແທ້ເນາະ. ແມ່ນ. ໂອເຄ ໂອ້ ຕອນນີ້ລາເອັກໄດ້ໝູ່ເນາະ ຫຼືວ່າເພື່ອນຮ່ວມທາງເນາະນີ້ ຜູ້ສາວໃຜກໍບໍ່ຮູ້ເນາະ ລາວວ່າຊິນຳທາງພາໄປຫຼັກ 20 ເນາະ. ແມ່ນ. ເຮົາໄປນຳກັນເນາະມື້ນີ້. ໂດຍ. ເມື່ອກີ້ນີ້ເຈົ້າໄປມາແລ້ວແມ່ນບໍ່? ແມ່ນ. ແລ້ວມື້ນີ້ໄປອີກ? ໄປຢູ່ຫ້າມື້ພຸ້ນ ຫາມາມື້ນີ້ ບໍ່? ໄປເຮືອນພີ່ນ້ອງຫຼືໄປຫຍັງ? ໄປເຮັດນາຊ່ວຍເຂົາ. ໄປເຮັດນາຊ່ວຍເຂົາ. ແມ່ນ. ອໍ ແລ້ວເຈົ້າດຳນາແລ້ວຫຼືຍັງ? ແລ້ວແລ້ວ. ແລ້ວແລ້ວ. ອຸ້ຍ ວ່າຊິໄປດຳນາຊ່ອຍເນາະ. ໂອ້ຍ ຍັງເພີ່ມ ຍັງຫຼາຍຢູ່ ຫຼາຍປີ. ແມ່ນ. ບໍ່? ຊິໄປເລື້ອຍໆ ຍັງຫຼາຍປີເນາະ. ໂອເຄ ດຽວຂ້ອຍຊິເອົາເບີວັອດແອັບເຈົ້າໄວ້ ເຈົ້າຫຼິ້ນວັອດແອັບຢູ່ບໍ່? ຫຼິ້ນ. ໂອເຄ ໂອເຄ ທຸກຄົນ ດຽວຊິເອົາເບີວັອດແອັບນ້ອງໄວ້ເນາະ. ຖ້າສົມມຸດເຮົາມາທາງນີ້ກະຊິແວະມາຫຼິ້ນ ແລ້ວກະໃຫ້ນ້ອງພາໄປຊີ້ນະ ເພາະວ່າລາເອັກກະເຄີຍມາຄັ້ງແລກຊີ້ນະ ບໍ່ເຄີຍມາແຖວນີ້ເນາະທຸກຄົນ. ລາເອັກນະ ທຳທ່າຫຍອກເພິ່ນວ່າ ໄປບໍ່ ໄປຫຼັກ 20 ນະ ເພາະວ່າລາເອັກຊິເດີນທາງໄປຫຼັກ 20 ຢູ່ແລ້ວນະ. ເກົ່າແມ່ນບໍ່? ໄປດຳນາຊ່ອຍພີ່ນ້ອງອີກແລ້ວແມ່ນບໍ່? ແມ່ນ. ໂອເຄ ຊັ້ນຂ້ອຍຊິໄປດຳນາຊ່ອຍເຈົ້າ. ມາເດ້ ເຈົ້າກໍຊິໄປນຳບໍ່? ບໍ່. ບໍ່ໄປຕິ? ໄປນະ. ໄປບໍ່ໄດ້. ໂອເຄທຸກຄົນ ນ້ອງໃບເຟີນຊິພາໄປຫຼິ້ນຫຼັກ 20 ເນາະ ກັບນ້ອງໄທ.